ບາຍດີເນາະ. ຄລິບນີ້ເຮົາກໍຈະມາແນະນຳໂຕລະບົບຟັງຊັນສະແກນສັ່ງອາຫານອອນລາຍໂດຍວອດແອັບເນາະ ແລ້ວກະສັ່ງອາຫານຈາກໂຕະຢູ່ໃນຮ້ານ. ຂັ້ນຕອນແລກເລີຍ ເຮົາຈະທົດລອງໂຕສະແກນຈາກພາຍນອກກ່ອນເນາະ. ຖ້າເຮົາມີຮ້ານຢູ່ແລ້ວ ກໍຄືໃຊ້ລະບົບຂອງເຮົາຢູ່ແລ້ວ ຮ້ານຈະເປັນຮ້ານໃຜຮ້ານລາວເນາະ ແລ້ວກະເຂົ້າໄປຕັ້ງຄ່າ. ຕັ້ງຄ່າຕົວໃໝ່ກໍຈະມີຕົວນີ້ເນາະ ສ້າງຄິວອານີ້ສຳລັບໃຫ້ລູກຄ້າສະແກນ. ເຮົາສາມາດຄັດລອກລິງ ຫຼືວ່າສ້າງຄິວອາ ເຮົາຈະໄດ້ທັງຄິວອາທັງລິງແບບນີ້ເນາະ. ໃຫ້ລູກຄ້າສະແກນ ເຮົາກໍເອົາຄິວອານີ້ໄປໂພສແນະນຳເນາະ ໃຫ້ລູກຄ້າທີ່ຢາກສັ່ງອາຫານອອນລາຍນຳເຮົານະ ລູກຄ້າກໍເປີດກ້ອງແລ້ວກໍສະແກນ. ພໍລູກຄ້າສະແກນເຂົ້າມາປຸບເນາະ ກໍຈະເປັນແບບນີ້ ມັນກໍຈະເຂົ້າມາໜ້າແບບນີ້. ອັນນີ້ຈະເປັນໜ້າທີ່ລູກຄ້າສະແກນພາຍນອກນະ. ລູກຄ້າສາມາດເລືອກ ກົດເພີ່ມເຂົ້າກະຕ່າເນາະ ເລືອກລາຍການເພີ່ມເຂົ້າກະຕ່າ. ສົມມຸດວ່າໄດ້ຄົບແລ້ວ ລູກຄ້າກໍກົດກະຕ່າ ເຊັກເບິ່ງຍອດເງິນເນາະ ແລ້ວກໍສັ່ງຜ່ານວອດແອັບ ກໍໃສ່ຊື່ເນາະ ແລ້ວກໍເບີໂທ ແລ້ວກໍໃສ່ທີ່ຢູ່ຈັດສົ່ງເນາະ ເຮົາກໍໃສ່ທີ່ຢູ່ໄປແບບນີ້ ແລ້ວກໍໝາຍເຫດ ເຮົາຢາກເພີ່ມຫຍັງກໍໃສ່ໄປ ແລ້ວກໍກົດສັ່ງດຽວນີ້. ທີນີ້ເຮົາກໍເປີດວອດແອັບ ເປີດວອດແອັບຂຶ້ນມາ ມັນກໍຈະໃຫ້ລູກຄ້າ ມັນຈະເຂົ້າໄປວອດແອັບຂອງເຈົ້າຂອງຮ້ານເລີຍ ລູກຄ້າກໍຈະສົ່ງເຂົ້າໄປເຈົ້າຂອງຮ້ານ ເຈົ້າຂອງຮ້ານກໍເຫັນຂໍ້ຄວາມນີ້ຂຶ້ນ ແລ້ວກໍສາມາດທັກກັບລູກຄ້າໄດ້ເລີຍ ກໍງ່າຍໆເນາະ ບໍ່ຫຍຸ້ງຍາກຕົວນີ້. ແລ້ວກໍສຳລັບ ຖ້າສົມມຸດເຮົາຢາກໃຫ້ລູກຄ້າທີ່ມານັ່ງຢູ່ໃນຮ້ານເຮົາແບບນີ້ເນາະ ຢາກໃຫ້ເຂົາສັ່ງອາຫານຈາກໂຕະໄດ້ ເຮົາກໍມາເຂົ້າຈັດການໂຕະຕົວນີ້. ແຕ່ລະໂຕະມັນກໍຈະມີຄິວອາ ເຮົາກໍສ້າງຄິວອາຕົວນີ້ ແລ້ວກໍປິ່ນໄປຕິດແຕ່ລະໂຕະເນາະ ໄປຕັ້ງໄວ້ໜ້າໂຕະ ແຕ່ລະໂຕະໃຫ້ລູກຄ້າສະແກນ. ເມື່ອລູກຄ້າສະແກນ ມັນກໍຈະຂຶ້ນໂຕະ ຄືຕົວຢ່າງລູກຄ້າສະແກນໂຕະ 16 ກໍຈະຂຶ້ນໂຕະ 16 ລູກຄ້າກໍສາມາດເລືອກ ແລ້ວກໍໃສ່ອອບຊັນໝາຍເຫດໄດ້ ແລ້ວກໍເລືອກເນາະ ກໍຈະເຫັນລາຍລະອຽດ ແລ້ວກໍກົດສົ່ງອໍເດີ ກໍຈະອອກໄປຫ້ອງຄົວເຮົາອັດຕະໂນມັດເລີຍ. ແຕ່ວ່າລະບົບຕົວນີ້ ເຈົ້າຂອງຮ້ານຈະຕ້ອງໄດ້ຕັ້ງຄ່າຕົວນີ້ໄວ້ເນາະ ກໍຄືໂຕລະບຸຕຳແໜ່ງນີ້ເນາະ. ສຳລັບລູກຄ້າທີ່ມາສັ່ງຜ່ານຄິວອາຢູ່ໃນໜ້າໂຕະນີ້ ຖ້າວ່າຢູ່ຫ່າງຈາກຮ້ານເຮົາປະມານ 100 200 ແມັດ ແລ້ວມັນສັ່ງບໍ່ໄດ້ເນາະ ເຮົາຈະໃຊ້ຕົວນີ້ຕາມ ຕົວນີ້ຈະເປັນຕົວກວດເຊັກຈີພີເອັສ ຫຼືວ່າຕຳແໜ່ງຂອງຮ້ານເຮົາ ເຮົາຈະໃຊ້ຕຳແໜ່ງຂອງຮ້ານເຮົາ. ໂອເຄ ເພື່ອວ່າປ້ອງກັນວ່າຄົນຢູ່ໄກກໍບໍ່ໃຫ້ສະແກນສັ່ງອາຫານໄດ້ ຕ້ອງຢູ່ໃນ